ເລົ່າປະສົບການໄປບຳເພັນຕະບະອົງດຽວຢູ່ພູເຂົາຄວາຍ. ສະຖານທີ່ນີ້ຖືວ່າເປັນສະຖານທີ່ທີສາມ, ແຕ່ສະຖານທີ່ທຳອິດຖືວ່າລຳບາກດ້ານສະຖານທີ່ອາໄສ, ບໍ່ມີກຸຕິສາລາ, ມີແຕ່ຖືແຕ່ກົດໄປບາດນຳ. ແລ້ວກໍສັນເຂົ້າໄດ້ຢູ່ 3 ວັນ ກໍຄືປະເພດຂະໜົມ, ໂອວັນຕິນ, ກາເຟ ເພາະບໍ່ມີຟືນບໍ່ມີໄຟ, ຫ່າງຈາກໝູ່ບ້ານ 9 ກິໂລ. ກໍຈະເວົ້າເຖິງສະຖານທີ່ທີ່ກຳລັງປະພຶດປະຕິບັດຢູ່ນີ້ ເປັນສະຖານທີ່ທີສາມ ກໍຖືວ່າມີຄວາມສະດວກດ້ານກຸຕິ ສະບາຍ, ແຕ່ກໍບໍ່ສະບາຍ ເພາະວ່າເຮົາມາບຳເພັນຕະບະ ຕ້ອງຕັ້ງໃຈບຳເພັນ ເພາະຢູ່ເທິງພູເຂົາຄວາຍ. ສິ່ງໜຶ່ງຢາກບອກວ່າ ເວລາເຮົາຢູ່ປ່າຢູ່ດົງ ຢູ່ຖ້ຳ ຈຳເປັນຕ້ອງມີສີນ, ມີສະມາທິ, ມີປັນຍາຮັກສາຈິດໃຈຂອງຕົນ, ບໍ່ປະໝາດ, ໃຫ້ຈະເລີນເມດຕາພາວະນາ, ແຜ່ເມດຕາໄປຍັງສັບພະສັດ ແລະ